ບໍ່ ໄກ່ແມ່ກັບໄກ່ຜູ້. ອໍ ໄກ່ແມ່ໂຕໜຶ່ງ ໄກ່ຜູ້ໂຕໜຶ່ງ. ເອົາໂຕນີ້ໄປ. ຄັນໄກ່ຜູ້ມັນຟັກໄຂ່ໄດ້ກໍໄຂ່ແລ້ວເນາະ. ເຂົ້າ ຫຼືວ່າລາວປິ່ນໄປແລ້ວລາວ ລາວ ຄືຄົນເມົານະ. ກໍຄົນເມົານະ ເປັນຜົວເມຍ ຜົວເມຍກັນເນາະ. ໄປຫຍັງ? ມາ ໄປໄຮ່. ໄປໄຮ່. ອໍ ໄປສີດຢາບໍ່? ບໍ່ຮູ້. ອັນແລ້ວເຂົາໄດ້ຜົວໄດ້ເມຍແລ້ວກໍເຂົາກໍຊວນກັນໄປໄຮ່ໄປສວນເນາະ ໄປຕາມ່ວນເນາະ. ນ້ອງໄມ້ມັກບໍ່? ມັກແຫຼະ. ເອົາ ເອົາ ກັບທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນທີ່ເຄົາລົບຮັກແພງເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົ່າໄປເຊັ່ນເກົ່າເໝືອນເຄີຍເນາະ. ມື້ນີ້ບ່າວນຶກມາຫານ້ອງໃໝ່ເນາະ ນ້ອງແມ່ຮ້າງໃໝ່ ກັບນ້ອງນາລີເນາະ. ແຕ່ຄລິບນີ້ກໍຊິມາຢ້ຽມຢາມຖາມຂ່າວນ້ອງໃໝ່ກ່ອນເນາະ. ນ້ອງມີນານີ້ໄປເກັບໝາກຖົ່ວແລ້ວ ນ້ອງມີນານີ້ບໍ່ຢູ່ບ້ານ. ເດັກນ້ອຍມິດຈີລີແທ້ມື້ນີ້ ຊື້ ປີ້ງໄກ່. ເອົ້າ ນ້ອງໃໝ່ ພຸ້ນ ນ້ອງໃໝ່ເກັບຜັກຢູ່ຫັ້ນບໍ່? ປູກຜັກບໍ່? ອໍ ນ້ອງໃໝ່ປູກຜັກແມ່ນບໍ່? ບັກງາມໆ. ໂອ້ ປະຕູຢູ່ທາງນັ້ນເນາະ ແມ່ນບໍ່? ຫາກໍຫົດແລ້ວເນາະ ນ້ຳກອກມາແລ້ວກໍສະບາຍເນາະ. ຕົ້ງນ້ຳໄວ້ເຕັມແລ້ວບໍ່? ເຕັມຄຸແລ້ວບໍ່? ເຕັມແລ້ວ. ດຽວໜີບໄມນ້ອງໃໝ່ກ່ອນ. ຈັກໜ້ອຍຈຶ່ງໄປຢາມນາລີ. ໜີບໄດ້ບໍ່? ໜີບບ່ອນໃດ? ບ່ອນໃດກໍໄດ້. ອຶບ ໂອເຄ. ສະບາຍດີນ້ອງໃໝ່. ໂດຍ ສະບາຍດີ. ຮະ? ມາໜ້ອຍນະ. ເອົາຂະໜົມໃຫ້ມັນດຸ ມັນຈື່ແລ້ວ. ໃຊ່ ແມ່ຢູ່ໃນເຮືອນບໍ່? ໂດຍ. ກິນກາໂຕນີ້. ກິນຂະໜົມນະ ບໍ່ຕ້ອງກິນເດີ ກິນຂະໜົມເນາະ. ໂອ້ ມັນຈື່ເດ້ເນາະ ເອົາຂະໜົມໃຫ້ມັນເດ້ຕອນນັ້ນນະ. ດີເດີ. ໂດຍ ເອົາ ເອົາ ກິນເລີຍ. ຂະໜົມອັນນີ້ບ່າວນຶກກໍມັກກິນ ສັດກໍມັກກິນ. ອ້າວ ຢາມັນຫຼາຍຄົນ ຢາມັນຫຼາຍຄົນ. ແມ່ນາງໄມ້ວ່າຫຼາຍຄົນວ່າຊັ້ນ ຫຼາຍໂຕ. ຄັນຄົນແທ້ກໍຕ້ອງໃຫ້ມັນໄດ້ເນາະ ນີ້ມັນບໍ່ແມ່ນຄົນ. ເຊະ ຊິປີ້ງຊີ້ນ. ເອົ້າ ຊູໄດ້ໄປໃສແລ້ວ? ລ້ານນະ ຫຶ? ໄປຫຼິ້ນແລ້ວ. ບໍ່ມີຖົງຢາງເດ້ເນາະ ຈັກເອົາເນາະ. ເອົາໄວ້ໃຫ້ຫຼານກິນແດ່ເດີ. ໂອເຄ. ເອົ້າ ຄືວ່າໄດ້ຍິນສຽງພໍ່ອັນຮ້ອງຢູ່ນະ. ລາວ ມັນຮ້ອງໄປ ເບົາຖ່າຍປັດສະວະໄດ້ລະບໍ່? ຍ່ຽວ ກໍໄດ້ທຳມະດາ. ໂອ້ ໄດ້ຢູ່ເນາະ. ລາວກິນຢາແຫຼະ ຢາພື້ນເມືອງບໍ່? ເອົາຢາພື້ນເມືອງ ຂີ້ຝຸ່ນພີ່ນ້ອງເນາະ. ໂດຍ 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 ເອົາຢາພື້ນເມືອງແລ້ວມັນກິນແລ້ວມັນຫາຍ່ຽວໄດ້ເລີຍ. ໂດຍ ໂດຍ. 你看那些那都丢钱那几千的。 ໃຫ້ດີໄວໆຫັ້ນແຫຼະ. ອໍ ຢູ່ຕົ້ນເນາະ ທັງນ້ອງໄມ້ ທັງພໍ່ ທັງແມ່. ນ້ອງໄມ້ຍັງບໍ່ທັນໄປທາງສວນເທື່ອບໍ່? ທາງໄຮ່ນະ? ຍັງ ບໍ່ໄດ້ໄປເທື່ອ. ທາງໄຮ່ແລ້ວໜ້ອຍໜຶ່ງແລ້ວ ນ້ອງໄມ້ບໍ່ໄປ ມັນມືມັນເຮັດບໍ່ໄດ້. ເຮົາເຮັດບໍ່ໄດ້ເນາະ ນ້ອງໄມ້ກໍເຈັບມືຢູ່ ທັນບໍ່ໄດ້. ອໍ ຍັງໃຫ້ລົງນີ້ຍັງບໍ່ໄດ້ໄປລົກເທື່ອ ນະ. ໂອ້ ກໍຄ່ອຍໆມັນ ນີ້ ປູກ ຫົດສວນແລ້ວກໍປູກຕໍ່. ອັນນີ້ນີ້ແມ່ນດອກໄມ້ແມ່ນບໍ່? ອັນນີ້ແມ່ນຢາ ຢາບໍ່ນີ້? ມັນຢາ ເຂົາວ່າຢາດີຫົວໃຈ ຢາດີຫົວໃຈ. ອັນນີ້ນະ ແກ້ ຢາ ເຮົາຫົວໃຈເຮົາບໍ່ມີແຮງແລ້ວ ເອົາແຕ່ສາມໃບນີ້ໃສ່ ອັນຈອກນີ້ ແລ້ວເອົານ້ຳຮ້ອນໃສ່ແລ້ວກິນ. ອັນນີ້ເດ? ອັນນີ້ລາວຢາໃສ່ອັນໄກ່ ເປັນໄກ່. ອໍ ເອົາຂາໄກ່ ມັນຫອມບໍ່? ເອົາຕົວນັ້ນໃສ່ແລ້ວນະ ເສັດ ນະ ເຂົາເອີ້ນວ່າຜັກອີ່ຫຍັງ? ຫອມດີ ບໍ່ຮູ້ ຫອມ ຫຍັງເກາະ ແມ່ວ່າຫຍັງເກາະ ຫອມດີຫຍັງ? ອັນນີ້ເຮົາກໍຮູ້ເດ້ ຢາພື້ນເມືອງ ແກ້ອົກຫັກເນາະ ແມ່ນລະ ນ້ອງໃໝ່ຍັງບໍ່ເຂົ້າໃຈ ຍັງບໍ່ໄດ້ຍິນດີຕິ ຢາອັນນີ້ແກ້ຜູ້ອົກຫັກເນາະ ບໍ່ແມ່ນ ເອົາ ເມື່ອກີ້ບໍ່ແມ່ນ ອ້າຍວ່າ ບໍ່ໄດ້ຍິນດີ ບໍ່ໄດ້ຍິນດີ ອ້າຍວ່າແກ້ຫົວໃຈເດ້ ແກ້ອັນຄົນອົກຫັກນະ ຕອນຫົວໃຈບໍ່ມີແຮງແລ້ວເຂົາເອົາໄປກິນ ອໍ ແລ້ວຕອນພໍ່ເປັນສະນັ້ນ ແລ້ວແມ່ໄປຂໍຢູ່ເຂົາມາປູກໄວ້ ແລ້ວນ້ອງໃໝ່ໄດ້ກິນຢາແກ້ໄອດີຂຶ້ນແລ້ວບໍ່? ດີຂຶ້ນໜ້ອຍໜຶ່ງແລ້ວ ອໍ ປາກແຫ້ງໜ້ອຍໜຶ່ງແລ້ວ ປາກໄດ້ແລ້ວເນາະ ໂດຍ ປາກແຈ້ງຂຶ້ນແລ້ວເນາະ ມື້ນັ້ນເອາະອະຢູ່ ຄືວ່າມື້ນີ້ມາໄວແທ້ ມື້ນີ້ນະ ມາໄວຢູ່ ກັບໄປຂາຍເລກຂາຍຫວຍອີກ ມີວຽກຢູ່ບ້ານພຸ້ນເດ້ ຈຶ່ງມາເຊົ້າໆເດ້ ຍັງບໍ່ທັນໄດ້ກິນເຂົ້າເທື່ອ ວ່າຊິກິນເຂົ້ານຳນ້ອງໃໝ່ ກິນໄດ້ ນ້ອງແກງອັນໝາກປີໄວ້ຖ້າແລ້ວບໍ່? ຕົ້ນກ້ວຍນະ ບໍ່ແມ່ນ ມື້ນີ້ແກງໜູ ເອົາໜູບໍ່? ໂດຍ ອ້າຍໄດ້ໜູບໍ່? ໂດຍ ອໍ ໄດ້ຫຼາຍບໍ່? ໄດ້ແຕ່ສອງໂຕ ສອງໂຕບໍ່? ໜູຫຍັງ? ໜູອັນ ໜູວາຍບໍ່? ບໍ່ຮູ້ ບໍ່ແມ່ນ ບໍ່ຮູ້ ໂຕໃຫຍ່ບໍ່ຊັ້ນນະ? ໂຕນ້ອຍ ໃຫຍ່ນີ້ ໃຫຍ່ຢູ່ ໃຫຍ່ສ່ຳນີ້ບໍ່? ສ່ຳນີ້ ອໍ ໜ້າຈະແມ່ນໜູວາຍນີ້ບໍ່? ບໍ່ຮູ້ ໜູໂຕໃຫຍ່ໆ ຫົວໃຫຍ່ໆເນາະ ເອີ ໜ້າຈະແມ່ນ ແຕ່ວ່າແມ່ນໜູພຸກເດ້ ໂອ້ ນ້ອງໃໝ່ກະປີນີ້ບໍ່ຮູ້ວ່າຍັງເຮັດໄຮ່ບໍ່ໄດ້ເທື່ອຕິ ຍັງເຈັບມືຢູ່ ໄດ້ໜ້ອຍໜຶ່ງ ໄດ້ໜ້ອຍໜຶ່ງເນາະ ໂດຍ ເຮັດນຳຜູ້ໃດ ອ້າຍ ໂດຍ ອ້າຍນ້ອງໃໝ່ເດ ໄປຍັງ? ລາວໄປຊອກງົວລະ ບໍ່ເຫັນງົວໂຕໜຶ່ງ ລາວໄປຊອກ ແຕ່ກີ້ນີ້ນ້ອງໃໝ່ກໍມີລົດໃຫຍ່ເດ້ເນາະ? ບໍ່ມີ ຄືມີຕີນລົດໃຫຍ່ຊັ້ນ? ອັນນັ້ນໄປເຂົາເອົາ ໄປລັກຂອງເຂົາມາ ໄປເກັບມາຊື່ໆ ໄປຂໍຢູ່ ເຂົາມາປູກ ເອົາອັນຂາວໆອອກບໍ່? ອັນນີ້ເຮັດຈັ່ງໃດນີ້? ເອົາອອກໝົດ ເອົາອອກຈາກກັນບໍ່? ອໍ ປູກແຕ່ອັນດຽວເນາະ? ເອີ ຕົ້ນດຽວເນາະ ເອົາອັນນີ້ມັນອອກກ່ອນບໍ່? ບໍ່ແມ່ນ ບໍ່ເອົາກໍໄດ້ ບໍ່ເອົາກໍໄດ້ ເອົາແຕ່ອັນໃດກໍໄດ້ ຊິບໍ່? ເນຍຈິເຈົ້າເຍາະ ນີ້ໄດ້ບໍ່? ໄດ້ແລ້ວ ປູກເລີຍ ສຽບໃສ່ເລີຍເນາະ ແຕ່ລະມື້ແລ້ວນ້ອງໃໝ່ເຮັດຫຍັງຊັ້ນນະ? ແຕ່ລະມື້ແລ້ວເຮັດວຽກບ້ານແລ້ວ ໝົດແລ້ວກໍສ່ຽວຜັກ ຮະ? ຫຍັງເກາະ? ເຮັດວຽກບ້ານ ເຮັດກວາດຮອກກວາດເຮືອນ ເປັນຂອງເປັນເຄື່ອງແລ້ວເຮັດຫຍັງ? ແມ່ນແລ້ວ ເຈາະຕົວ ຈ່າຍໄປໜຶ່ງ ຢູ່ທີ່ຫ້ອງດີອັນນີ້ ມີຄົນໂທມາເດ້ ເອີ ຂອງຊາວລີບໍ່? ມັນຊິຂຶ້ນຢູ່ບໍ່? ເອີ ເບີເກົ່ານີ້ ນ້ຳມັນ ມັນບໍ່ມີຮາກ ຂຶ້ນ ມັນກໍຂຶ້ນຢູ່ນີ້ ພາກັນກິນເຂົ້າເຊົ້າແລ້ວນະ? ກິນໝົດແລ້ວ ອໍ ກິນໜູ ໂດຍ ອໍ ເປັນຕາແຊບ ບາງຄົນນີ້ບໍ່ມັກໜູເລີຍ ຄົນລາວລຸ່ມ ແມ່ກໍບໍ່ມັກ ເຂົາວ່າມັນຂິວວ່າຊັ້ນ ປູກນີ້ເນາະ ແມ່ນບໍ່ລະນີ້ ທີ່ເຈົ້ານີ້ ບໍ່ພໍ ດຽວຊິຕາກເປັນ ກ້ອຍ ບໍ່ ມັນຍັງຫ່າງຢູ່ນະ ບໍ່ ຫຼືຈັ່ງໃດ? ປູກຕື່ມໃຫ້ມັນຖີ່ຕື່ມບໍ່? ຂ້ອຍບອກລາວວ່າ ກໍໄດ້ເຮັດນີ້ນະ ເຮັດນານຜັກນັ້ນນະ ຍາມນີ້ແມ່ນຍາມແຕ່ລາວປູກໃຫ້ມັນຖີ່ກໍ ນ້ອງເຮັດບໍ່ນີ້? ບໍ່ເປັນຫຍັງ ບໍ່ແມ່ນແມ່ ແມ່ເຮັດບໍ່? ເອີ ນ້ອງເປັນຜູ້ປູກ ໄປຊັກເຄື່ອງແລ້ວ ຊັກເຄື່ອງ ເຮັດເມື່ອກີ້ນີ້ນະ ຕອນນັ້ນ ແມ່ເຮັດເມື່ອກີ້ນີ້ ມື້ເຊົ້ານີ້ ເຮັດມື້ເຊົ້ານີ້ ແລ້ວຄ່ອຍໄປຊັກເຄື່ອງໄປຕອນນັ້ນເນາະ ອັນນີ້ເດ ອັນຫຍັງນີ້ນະ ຮູ້ບໍ່? ຫຍັງນີ້? ບ້ານບ້ານກ່ອນ. ຮະ? ເວົ້າແຮງໆເນາະ. ນ້ຳບ້ານກ່ອນ. ແກ້ວມັງກອນ. ແກ້ວມັງກອນວ່າ. ແກ້ວມັງກອນ. ບໍ່ຮູ້ ຮູ້ແຕ່ໝາກ. ມັງກອນ ໝາກມັງກອນກໍໄດ້ ແຕ່ໄທເຂົາເອີ້ນວ່າແກ້ວມັງກອນ. ອັນນີ້ເດ ພາສາລາວວ່າຈັ່ງໃດ? ບໍ່ຮູ້. ເດ້ ຜັກຫອມແປບໍ່? ຫອມແປນ. ຫອມແປນ ຫອມແປເນາະ. ຮູ້ແຕ່ພາສາລາວສູງ. ພາສາລາວສູງເນາະ. ອັນນັ້ນກໍແມ່ນອັນຄືກັນ ຄືຕົວນີ້ເນາະ. ໂຕນັ້ນແມ່ນໂຕນີ້. ມັນປົວອັນຄົນທີ່ອົກຫັກເນາະ. ນະແມ່ ມັນປົວຄົນອົກຫັກ ເວລາອົກຫັກແລ້ວກິນອັນນີ້ກໍດີເລີຍ ອົກຫັກແມ່ນບໍ່? ນະ ແມ່ນ ຮູ້ບໍ່? ໃຜບໍ່ຮູ້ ໃຜບໍ່ຮູ້ນະ ວ່າຢາດີຫົວໃຈ. ແມ່ນ ຢາດີຫົວໃຈຫັ້ນແຫຼະ ເຫັນບໍ່? ດີຫົວໃຈ ປົວຫົວໃຈ ປົວຄົນອົກຫັກ. ຄືແຕ່ກີ້ນ້ອງໃໝ່ຫາກໍເລີກກັບຜົວ ອົກຫັກ ກິນອັນນີ້ໃສ່ກໍດີລະ. ແມ່ນ້ອງໃໝ່ຮູ້ອົກຫັກບໍ່? ຮູ້ຢູ່ຕິ? ບໍ່ຮູ້. ລອງເວົ້າເປັນພາສາມົ້ງໃຫ້ລາວ. ນີ້ກໍປ່ອຍຢູ່ ອອກຫາຢູ່ຈອກໆນັ້ນນະ. ເຂົ້າໃຈແລ້ວ. ຂ້ອຍບໍ່ຮູ້. ບອກຄຳວ່າອົກຫັກນະ ຮູ້ບໍ່? ບໍ່ຮູ້. ຮູ້ຢູ່ຕິ? ເອົ້າ ແມ່ນ້ອງໃໝ່ບໍ່ຮູ້ບໍ່? ບໍ່ຮູ້. ຄຳວ່າອົກຫັກນະ. ເດ້ ຖິ້ມກັນນະ ແຟນ. ຂ້ອຍບໍ່ມີແຟນ. ເລີກກັນກັບແຟນນະ ເອີ້ນວ່າອົກຫັກນະ ເລີກກັນນະ. ເນຍ ເຕຍ ປະເຢາະ ກໍເຈົ້າເລີຍ ເຂົາກູ ເຈົ້າຈະໃຊ້ກູ ມາເຊຍກໍເຈົ້າເຈົ້າກູເນາະ ຕາເຕຍ. ແມ່ນ ຂ້ອຍບໍ່ຮູ້ ລະບໍ່ໃຫ້ກິນເລີຍ. ຄັນຮູ້ລະກໍໃຫ້ມັນກິນໄວ້ ມັນບາງເທື່ອຫົວໃຈດຽວເນາະ. ແຕ່ໂອ້ ມັນເວລາອົກຫັກນີ້ ຜິດກັນກັບແຟນກັບຜົວກັບເມຍນີ້ ກິນ ມັນເຈັບຈີດຢູ່ໃນກໍ ຮູ້ວ່າເຮົາມີເຈັບມີເປັນ ແລ້ວຫົວໃຈເຮົາບໍ່ມີແຮງ ແລ້ວເອົາໃຫ້ກິນຊື່ໆ ແລ້ວແຟນກັນຫັ້ນປາກກັນ ແລ້ວເອົາໃຫ້ກິນ ແລ້ວຂ້ອຍບໍ່ໄດ້ໃຫ້. ອໍ ແລ້ວວິທີປຸງ ວິທີອັນນັ້ນເດ ເຮັດແນວໃດ? ວິທີກໍ ກິນແບບໃດ? ກິນແບບໃດ ປຸງແບບໃດ? ເຮົາເກັບແຕ່ໃບຫັ້ນໄປແຊ່ນ້ຳຕົ້ມ ນ້ຳຕົ້ມ. ວິທີກິນນະ ອໍ ເກັບເອົາໃບນີ້ໄປຕົ້ມ ຕົ້ມນ້ຳ. ເກັບແຕ່ໃບນີ້ໄປໄວ້ ໄປໃສ່ຈອກຫັ້ນ ແລ້ວເອົາຖອກນ້ຳຕົ້ມໃຫ້ກິນ. ເອົາ ຄັ້ງດຽວບໍ່? ຕົ້ມຄັ້ງດຽວບໍ່ ຫຼືວ່າຫຼາຍຄັ້ງ? ຄັ້ງດຽວກໍໄດ້ ຫຼາຍຄັ້ງກໍໄດ້. ອໍ ຕາມໃຈ. ສົມມຸດເຮົາຕົ້ມແລ້ວກໍຕົ້ມຄັ້ງນີ້ເນາະ ເຮົາກໍກິນໝົດແລ້ວກໍເອົາອັນເກົ່າຢູ່ ຫຼືວ່າເອົາອັນໃໝ່ໄປເລື້ອຍໆ? ໄວ້ຢູ່ໃນຈອກຫັ້ນລະ. ອໍ ໃສ່ ຕາກແຫ້ງ ກິນໄປດຽວແລ້ວ ຄັນເຮົາຢາກກິນກໍຖອກໃສ່ ເອົານ້ຳໃໝ່ໃສ່ ຕົ້ມໃໝ່ກໍໄດ້ເນາະ. ກິນສອງສາມເທື່ອ. ອໍ ຄ້າຍໆຄືອັນຢາອັນພື້ນເມືອງ ຢາອັນປົວກະເພາະຫັ້ນນະ. ປົວອັນເຮົາບໍ່ມີແຮງຊື່ໆ. ຈິເຈົ້າ ເຈົ້າໄວ້ກິນນະ ວ່າ ນີ້ກໍມາເຂົ້າດ້ວຍ. ບໍ່ໄດ້ແລ້ວຕິ? ໄດ້ຢູ່. ແມ່ ເຕົ້າອະ ເຕົ້າອະ ບໍ່ໄດ້ ເຕົ້າຢູ່. ອັນນີ້ກໍຫາກໍປຸກນີ້ເນາະ ແກ້ວມັງກອນນີ້ເນາະ. ປຸກຂຶ້ນ ໃຜເຮັດນີ້ນະ? ອ້າຍ. ແມ່ບໍ່? ອ້າຍບໍ່? ອ້າຍເນາະ. ໂອ້ ອ້າຍໃໝ່ຫັ້ນ. ອັນນີ້ລົກໄກ່ຂອງນ້ອງໃໝ່ເດີນີ້ເດີ. ລົກໄກ່ ໄກ່ ບໍ່ມີໄກ່ຈັກໂຕ. ອ້າວ ມີແຕ່ລົກຊື່ໆ. ໂອ້ ບໍ່ມີໂຕຊ້ຳ ບໍ່ມີໄກ່ຊ້ຳ. ໄກ່ຕາຍໝົດ. ອໍ ເອົາ ບໍ່ເຫຼືອຈັກໂຕຊ້ຳເດີ. ເຫຼືອແຕ່ໂຕ ໂຕດຽວ. ໃສ່ ພຸ້ນບໍ່? ເຫຼືອລາວກໍປີ້ນໄປດຽວແລ້ວ. ອໍ ບໍ່ໄດ້ເຮັດອັນນີ້ນະ. ຂ້ອຍ ເຈົ້າ ແມ່ນ້ອງໃໝ່ສ້າງບໍ່? ຂ້ອຍສ້າງໄກ່. ອໍ ຕົວນີ້ ເປັນນ້ອງໃໝ່ເກັ່ງເນາະ. ວ້າວ ຄືມີໄຂ່ເປັດຊັ້ນນະ. ໄຂ່ເປັດຫຼືໄຂ່ໄກ່? ຍັງໄຂ່ຢູ່ຫັ້ນ. ບໍ່ຮູ້. ອ້າວ ຄືໄຂ່ເປັດເດນີ້ ຕູ້ ໄຂ່ບັກໃຫຍ່. ແມ່. ອ້າວ ໄຂ່ເປັດເອົານີ້. ໂອ້ ຕອນລາວຊື້ມາ ລາວຜູ້ນ້ອຍລັກມາໄວ້ຫັ້ນຕິ. ແມ່ນແຫຼະ ແມ່ນລາວວ່າ 15 ໜ່ວຍ ລາວຄ່ອຍໄປ. ຕອນຂ້ອຍຊື້ມາ ໄຂ່ລູກນັ້ນນະ ຂ້ອຍຊື້ມາໃຫ້ແມ່ກິນ ລາວບໍ່ເຫັນ ລາວຢ້ານຊູເອົາມາໄວ້ຢູ່ນີ້ຕິ. ແມ່ນແຫຼະ. ຊູຂຶ້ນໄດ້ເນີ ຂຶ້ນໄດ້ ລາວເກັ່ງກວ່າ. ໄຂ່ລູກ. ບໍ່ຮູ້. ເຂົາຕົ້ມສຸກແລ້ວ. ຍັງ ບໍ່ໄດ້ຕົ້ມ. ບໍ່ໄດ້ຕົ້ມເທື່ອ. ຕອນນັ້ນຂ້ອຍໄປຊື້ເຕະໜຶ່ງ ມາ ລາວຄ່ອຍຊິໜຶ້ງໄດ້ ລາວຄ່ອຍໄປເອົາມາໜຶ້ງ. ຂ້ອຍວ່າມີສີ່ຫ້າໜ່ວຍ ເປັນຫຍັງບໍ່ເຫັນໜ່ວຍໜຶ່ງ ລາວບໍ່ຮູ້. ລາວບໍ່ໃຫ້ຂ້ອຍວ່າສີ່ຫ້າໜ່ວຍ ລາວຄ່ອຍໄປເອົາມາໜຶ້ງ ລາວຍັງ ຂ້ອຍວ່າບໍ່ມີ ລາວວ່າ ຂ້ອຍກໍ ເຂົາກໍໜັກເຂົ້າແລ້ວນະ ບໍ່ມີ. ບ້າ ສວດເຕຍໄດ້. ອັນນັ້ນນະ ອັນນີ້ບໍ່ໃສ່ເນີ. ບໍ່ໄດ້ໃສ່. ບໍ່ໄດ້ໃສ່ບໍ່? ອັນນີ້ເອົາອອກແລ້ວ. ເອົາຖິ້ມແລ້ວເນາະ. ຕອນນັ້ນມັນໄຂ່ແຕກມາແລ້ວເອົາອອກ. ບໍ່ ອັນນີ້ນະ ຖິ້ມແລ້ວນະ. ບໍ່ຖິ້ມ. ຖິ້ມ. ບໍ່ຖິ້ມ ຈົ່ງໄວ້ຊື່ໆ. ຈົ່ງໄວ້. ໂອ້ ຢາກໄດ້ຢູ່. ອ້າຍຢາກໄດ້ຫວາ? ຢາກໄດ້ກໍເອົາ. ມີໄຂ່ໄກ່ສອງໂຕລະ ສີ່ໜ່ວຍລະ. ຢາກໄດ້ກໍເອົາໄປລະຫວາ ຂ້ອຍເບິ່ງມັນມີໄກ່ແລ້ວເດ້. ບໍ່ໄດ້ໃສ່ແລ້ວເນາະ. ທີ່ເຫຼືອແມ່ເອົາໄປຖິ້ມ. ຢ້ານມັນຊິພົວຊະເນາະ. ເອົາໂຕນີ້ກໍເອົາໂຕງາມໆນີ້ໄປບາດໜ້າລະ ອີ່ແມ່ມີໄກ່ແລ້ວ ອີ່ແມ່ຫາຊິສ້າງຂຶ້ນ. ມີກໍໄດ້. ເອົາໂຕນີ້ ເຈົ້າກໍມີໄກ່ແມ່ສອງໂຕ ແລ້ວກໍເອົາສອງອັນໄປ. ບໍ່ ໄກ່ແມ່ກັບໄກ່ຜູ້. ອໍ ໄກ່ແມ່ໂຕໜຶ່ງ ໄກ່ຜູ້ໂຕໜຶ່ງ. ເອົາໂຕນີ້ໄປລະ. ຄັນໄກ່ຜູ້ມັນຟັກໄຂ່ໄດ້ກໍໄຂ່ໄດ້ບໍ່ເນາະ. ເອົາໄປ ຄືວ່າເຈົ້າວ່າຕ້ອງ ລາວຊິເອົາສອງອັນໄປ. ແມ່ນ້ອງໄມ້ຊິ ຢ້ານມັນຊິພົວ ມັນຊິພອຍ ມັນຊິອັນນັ້ນລະລານະ. ໃຊ້ເປັນປະໂຫຍດ. ຫຼານຈັບບໍ່? ເອົາບໍ່? ເອົາໄປວ່າ ມັນມີໄກ່ຢູ່ຫັ້ນ ແຕ່ມັນບໍ່ມີອັນນີ້ ບໍ່ຮູ້ຊານນະ. ເອົາໄປ ເອົາກໍບໍ່ມີບ່ອນໃຫ້ໄກ່ໄຂ່ອັນນີ້. ແມ່ນ. ຕ້ອງເອົາໄວ້ເທິງບໍ່ ຫຼືໄວ້ລຸ່ມ? ເອົາ ດຽວເຈົ້າໄປແລ້ວກໍຈັບໃສ່. ມັນບໍ່ອັນນັ້ນນະ ເຮັດຈັ່ງໃດໃຫ້ມັນໄປຢູ່ນຳໄຂ່ຫັ້ນນະ? ເຮົາບັງຄັບມັນກ່ອນບໍ່? ເຮົາເອົາມັນຂັດ ເຮົາເອົາຫຍັງມາປົກໄວ້ກ່ອນບໍ່? ປົກໄກ່ ຕອນມັນບໍ່ຮູ້ແລ້ວເຈົ້າຈັບ ເຈົ້າປູໄດ້ແລ້ວເຈົ້າ ເອົາໄຂ່ໃສ່ແລ້ວກໍໄວ້ຫັ້ນ ແລ້ວເອົາມັນຫຍັງອັກດີໆ. ອັກດີໆໄວ້ເນາະ. ມັນໄຂ່ໄດ້ແລ້ວເຈົ້າຫາເອົາປຶກ ມັນໄຂ່ແລ້ວສີ່ໜ່ວຍແລ້ວ. ໄຂ່ສີ່ໜ່ວຍແລ້ວເຈົ້າ ຍ້າຍມາຢູ່ນີ້ແລ້ວ. ຍ້າຍຢູ່ນີ້ ແລ້ວກໍເອົາ ຈັບເອົາໂຕມັນມາໃສ່ ແລ້ວກໍຂັງໄວ້ກ່ອນເນາະ ໃຫ້ມັນຮູ້ບ່ອນເນາະ. ມັນໄຂ່ໄດ້ ລາວຮູ້ບ່ອນແລ້ວ ລາວຈື່ແລ້ວ. ມັນກໍຈື່ເນາະ. ອັນນີ້ບາງທີມັນເຄຍຖິ້ມໝົດນະ ມັນກິນໄຂ່ຕົວເອງໜ່ວຍໜຶ່ງແລ້ວ. ໂອ້ ເປັນຫຍັງເນາະ. ຍັງວ່າ ມັນບໍ່ຮູ້ນະ. ນ້ອງໄມ້ຕາຍໝົດ ຍັງແຕ່ໂຕນີ້. ມັນຊິເປັນຄົນບໍ່ເປັນ ມັນຫາເປັນໄປຂຶ້ນມາ. ໂຕໂຕຊື່ ແມ່ນ້ອງໄມ້ວ່າ ຊົ່ວເຕຍ. ຈັກມັນຊິເປັນຄົນຫຼືບໍ່ເປັນຮູ້ມັນນະ ປານຄົນນະ ມັນຊິລອດຫຼືມັນບໍ່ລອດ. ຄືວ່າຄົນໄປໃກ້ນີ້ ຄືລາວເສຍສະໝອງແລ້ວນະ ຕອນລາວອີກິນເຂົ້າ ຫຼືວ່າລາວປິ່ນ ປິ່ນໄປແລ້ວລາວ ຄືຄົນເມົານະ. ກໍຄົນເມົານະ ເປັນເຫັນເຮົາປິ່ນ ເຮົາກໍລົ້ມ. ແມ່ນແຫຼະ ມັນເຮັດຊິດຽວແລ້ວມັນນັ່ງ ແລ້ວລາວອັກຕາດີໆ ດຽວລາວມັນ ຄືເຮົາໄດ້ຕື່ນມາແລ້ວມັນແລ່ນໄປແລ້ວ ໃຫ້ກັບວ່າມັນເປັນຄົນບໍ່ເປັນ. ມັນເປັນຄົນຫຼືບໍ່ເປັນ. ກາດຊິເກີດບໍ່ເກີດ. ອັນນີ້ເອົາໄວ້ ເອົາໄວ້ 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 ດຽວເຮົາຄ່ອຍຊິ ແປງອີກເນາະ. ແປງງານຜັກອີກ. ໄປເອົາທີ່ດິນມາສ້າງອີກເນາະ. ບໍ່ມີແລ້ວເດ້ ໂຕນີ້ໄປຂໍຢູ່ຂ້າງ. ບໍ່ໄດ້ໄປໄພຫຍ້າເທື່ອບໍ່? ບໍ່ ບໍ່ ບໍ່ໄດ້ໄປກ່ຽວຫຍ້າເຂົາ. ກ່ຽວຫຍ້າ ມີຢູ່ບໍ່? ບໍ່ມີແລ້ວ ຍັງ ບໍ່ມີບໍ່? ບໍ່ມີຫຍ້າ ລາວບໍ່ທັນໄປກ່ຽວ. ອໍ ບໍ່ມີລົດໄປ ຊື້ເອົານຳເຂົາເນາະ. ເຈົ້າຮູ້ບໍ່ມີເທື່ອ. ເຂົາກໍຂາຍແພງຫັ້ນແຫຼະ ບໍ່ມີເງິນຊື້. ຂາຍແພງບໍ່? ແພງ. ອໍ ປີກາຍນີ້ຂ້ອຍກໍໄປກ່ຽວ ໄພໜຶ່ງ ໄປກ່ຽວຢູ່ຫ້ວຍພໍຫັ້ນມາ 25 25 ນະ ອັນ 25 ການໜຶ່ງນະ ເປັນການເນາະ ການໜຶ່ງ. ໄມ້ອັນນີ້ເດ້ ຜູ້ໃດຕັດໃຫ້? ອ້າຍໄປຕັດຢູ່ພຸ້ນນະ. ອ້າຍຜູ້ໃດນະ? ອ້າຍນ້ອງຫັ້ນນະ? ເອີ. ອ້າຍຜູ້ອັນເວົ້າພາສາລາວບໍ່ໄດ້ນະ? ເອີ. ແລ້ວເຂົາຕ່າງມາໃຫ້ເທົ່າໃດນະ? ຄ່າຕ່າງ? ຄ່າຕ່າງປະມານ 100,000. 100,000 ບໍ່? ໂດຍ. ບໍ່ໃຫ້ ໃກ້ບໍ່? ໃກ້ນີ້ ຢູ່ສວນຢາງຫັ້ນນະ. ສວນຢາງບໍ່? ໂດຍ. ໄດ້ແລ້ວເນາະ 100,000 ເນາະ. ທາງກໍໄກເດ້ ເກືອບເຕັມທັງໜ້າທັງຫຼັງແລ້ວນີ້ນະ. ຢູ່ພຸ້ນຄັນເຂົາຕ່າງໃຫ້ກໍ 600,000. ອັນນັ້ນກໍແມ່ນພີ່ນ້ອງຕ່າງໃຫ້ຊື່ໆ. ອໍ ພີ່ນ້ອງບໍ່? ຄັນຄົນອື່ນນີ້ກໍເຂົາກໍເອົາແພງແຫຼະເນາະ. ພີ່ນ້ອງຊື່ໆ. ອັນນັ້ນແມ່ນອາ ຮະ? ລູກອາໄປຕ່າງໃຫ້. ຟືນ ແຕ່ມັນຕັດແບບປະໄວ້ເນາະ ໃຫ້ມັນແຫ້ງຢູ່ນີ້ແຫຼະເນາະ ຕັດດິບມາ. ມະຂາມຫຼົ່ນໝົດແລ້ວບໍ່? ໝົດແລ້ວ. ມະຂາມຫຼົ່ນໝົດແລ້ວ. ນ້ຳກອກມານະ ສະບາຍ ໄປ. ຕົ້ມນ້ຳໄວ້ເຕັມໝົດແລ້ວບໍ່? ໃນຄົວນະ ຕົ້ມຢູ່ພຸ້ນກໍເຕັມ ແຕ່ບໍ່ເຕັມປານໃດ. ຢູ່ຫ້ອງນ້ຳນີ້ເຕັມກວ່າ. ອໍ ຜູ້ໃດຢູ່ເຮືອນນຳ ອ້າຍບໍ່? ອັນນັ້ນແມ່ນ ຫຼິ້ນເກມຢູ່. ອ້າຍນາລີ. ອ້າຍນາລີບໍ່? ບີບີ ເອົາໝານີ້ມາໃສ່ນີ້ບໍ່? ມັນຊິຟັກໄຂ່ບໍ່? ມັນມີໄຂ່ບໍ່ໝານະ? ບໍ່ ບໍ່ກິນ. ຮະ? ລາວບໍ່ກິນ. ລາວບໍ່ກິນ. ບໍ່ ອ້າຍເອົາໝານີ້ມາໃສ່ນີ້ນະ ມັນມີໄຂ່ບໍ່ໝາ? ບໍ່ມີ. ບໍ່ມີເນີ ແລ້ວມັນມີຫຍັງຊັ້ນນະ? ມີແຕ່ລູກ. ມີແຕ່ລູກນະ ຄິດວ່ານ້ອງໃໝ່ບໍ່ຮູ້ເດ້ ມີໄຂ່ໜໍເຈົ້າໜໍ. ເຂົ້າກໍບໍ່ກິນ ໝາໂຕນີ້ ບໍ່ກິນເຂົ້າບໍ່? ໃຫ້ແພນດ້າເກີດລູກ. ໃຫ້ແພນດ້າເກີດລູກເນາະ ຕ້ອງສັ້ນໃຫຍ່ໆກວ່ານີ້ ໂອ້ ບໍ່ຢູ່ດອກ. ບໍ່ຢູ່ເນາະ. ເຂົ້າລາວກໍບໍ່ກິນ. ເປັນຫຍັງ ມັນເຈັບທ້ອງບໍ່? ບໍ່ຮູ້ ລາວບໍ່ກິນ ບາງເທື່ອ ລາວບໍ່ກິນ ມັນບໍ່ກິນ. ມັນບໍ່ກິນ ບາງເທື່ອເຮົາເອົາຊີ້ນໃຫ້ກິນແລ້ວລາວກໍກິນ. ຮະ? ປູນມັນແຂງແລ້ວບໍ່? ປູນມັນໃສ່ໄດ້ບໍ່? ບໍ່ແຂງ. ບໍ່ແຂງ. ແຂງໜ້ອຍໜຶ່ງລະ ແຂງແຕ່ລຸ່ມ. ຂ້ອຍວ່າຊິແປງໂຕສູງໃຫ້ໄວ້ ໃສ່ແລ້ວ ຂ້ອຍບໍ່ສ້າງແປງແລ້ວ. ມັນບໍ່ແຂງເລີຍ ໃສ່ໄດ້ຢູ່. ຄືເກົ່າ. ອ່ະ ນ້ອງໄມ້ມຽນນັ້ນ. ໄວ້ ບັນຍາກາດເນາະ ນີ້ ມາຕອນນັ້ນກໍຍາວຈ້ະ ເບິ່ງກ່ອນ ນີ້ ເຫັນບໍ່? ນີ້ ມັນກໍແມ່ນຕະຫຼາດ ນີ້ມັນຕະຫຼາດ ຕະຫຼາດບ້ານ ກູເປົ່າຖອດເກຍກູຕ້ອງຈີ ນີ້ ຄົນກັບຜູ້ສາວ ບໍ່ແມ່ນວ່າເຈີ ຜູ້ສາວເມຍເຂົາ ເມຍເຂົາ ເມຍເຂົາ ຜູ້ສາວເຮົາ. ນັ່ງນີ້. ເວີຍ ຊິໄປຫຼິ້ນນຳນ້ອງນາລີກ່ອນ. ຈີເຕຍເຕຍ ແມ່ນ້ອງໄມ້ຊິເຮັດຫຍັງລະ? ແມ່ມັກໂຕນັ້ນ ຢ້ານ ກິນເຂົ້າກິນນ້ຳໝົດແລ້ວເນາະ. ຮະ ຢູ່ບ້ານພຸ້ນຢາກເຮັດຕູບແບບອັນເຮືອນຄົວນ້ອງໄມ້ນີ້. ຕູບແບບ ມັນເຢັນດີເດ້ ມຸງຫຍ້າມັນເຢັນດີ ນອນສະບາຍ ມັນບໍ່ຮ້ອນ ມັນບໍ່ຄືສັງກະສີກະເບື້ອງເນາະ. ຢາກໄດ້ ຢູ່ຝັ່ງນີ້ບໍ່ໄດ້ ຢູ່ຝັ່ງນີ້ບໍ່ໄດ້. ໂອ້ ແມ່ນ້ອງນາລີ ສະບາຍດີເດີ ສະບາຍດີ. ໂອ້ ຊິເປັນເດັກນ້ອຍແລ້ວຫັ້ນນະ ຊິຫຼິ້ນຕັ້ງອັນກາວອັນນັ້ນນະ. ຍົກເກີມະ ຈິເປົ້າອະ ອາຈີ ລາວວ່າເປັນຫຍັງເອົາມາໄວ້ຢູ່ນີ້ ເອົາ ເຂົາຕິດອັນຈັກຈັ່ນນະ. ກໍຕິດອັນ ດຽວນີ້ສູ້ກັບຢູ່ກໍຕິດຕະຫຼອດ ບໍ່ມາ. ສູ້ໄປໃສ? ກໍໄປຕິດ ຕິດອັນນັ້ນ ຢູ່ນັ້ນວ່າ. ໂອ້ ຄືຕອນນ້ອຍແຫຼະນີ້ ອ້າຍຕອນນ້ອຍ ຕື່ນມາແລ້ວກິນເຂົ້າເຊົ້າ ແລ້ວແລ່ນໄປແລ້ວ ປະມານລາວກໍໄດ້ໄລ່ ໄລ່ ມື້ນັ້ນກໍເຫັນກອງຢູ່ຫັ້ນ. ລາວໄປຮອດຊອຍແລ້ວ ລາວໄດ້ຖົງໜຶ່ງ. ເອົາກະປ໋ອງໄປ ລາວກໍໄດ້ກະປ໋ອງໜຶ່ງ. ໂດຍ ພໍ່ນ້ອງໄມ້ກໍຍັງປ່ວຍຕິດຕຽງຢູ່ພີ່ນ້ອງເນາະ ແຕ່ອີ່ຕົນ ເຈັບມາ 5-6 ປີແລ້ວວ່າຊັ້ນ ເຈັບກະເພາະ ຕອນນີ້ກໍຍັງເຈັບອັນ ໝາກໄຂ່ຫຼັງ ເຈັບໝາກໄຂ່ຫຼັງບໍ່? ໂດຍ. ເຈັບມາ ແຕ່ກະເພາະລາວນີ້ດີແລ້ວບໍ່? ຖ້າເຮົາໃສ່ຢາ ເຮົາເອົາຢາສັກແລ້ວ ລາວກໍກິນໄດ້. ເຮັດເຂົ້າຕົ້ນໃຫ້ລາວກິນ ລາວກໍດີໜ້ອຍໜຶ່ງ ແຕ່ດຽວນີ້ກໍເຈັບມາຫັ້ນແລ້ວ. ຕັ້ງຕົ້ນພີ່ນ້ອງເນາະ. ໂອ້ ຊິເຮັດແນວໃດເນາະ ເງິນຄຳທອງກໍບໍ່ມີ ມີແຕ່ເບິ່ງເອົາກັນຫັ້ນແຫຼະຊື້ ມີເງິນໜ້ອຍໜຶ່ງກໍຊື້. ມີແຕ່ເບິ່ງ ມາກິນເນາະ. ເຂົາວ່າເລືອດ ລາວກໍບໍ່ມີເລືອດ ເລືອດບໍ່ພໍແລ້ວ. ໂອ້ ໃຫ້ເຮົາໄປເອົາເລືອດອອກໃຫ້ລາວ. ຍັງເອົາເລືອດອອກ ເອົາເລືອດອອກໃຫ້ລາວ. ໂດຍ. ຫຼືລາວບໍ່ພໍເລືອດ ຄືບໍ່ເອົາມາໃຊ້ຊັ້ນ? ບໍ່ມີເງິນໄປໃຊ້. ບໍ່ມີເງິນໄປໃຊ້. ແລ້ວຖ້າມີເງິນໄປໂຮງໝໍ ລາວຈຶ່ງໃຫ້ລູກທຸກຄົນເອົາເລືອດອອກໃຫ້ລາວ. ເອົາເລືອດລູກໃຫ້ໝົດທຸກຄົນເນາະ. ຜົວນ້ອຍເນາະ. ຄືກັນ. ໄປກວດແລ້ວຜູ້ໃດຖືກ ແລ້ວຜູ້ໃດເອົາ. ກວດເບິ່ງກ່ອນເນາະ. ເບິ່ງໄປ ເບິ່ງພໍ່ໄປເນາະ ນວດໃຫ້ພໍ່ເດ້. ກໍນວດ ແຂ້ງຂາລາວແຂງ ນວດກໍນວດ ຊື້ຢາມາທາກໍທາແລ້ວ. ເອົ້າ ນົກຫຼາຍໂຕແທ້ ໄປພຸ້ນນັ້ນນະ ໄວ້ນີ້ນະ. ລາວມັກນົກຫຼາຍ ມັກນົກມັກໄກ່. ເອົ້າ ສູ້ມາປານນີ້ເນາະ. ບໍ່ ລາວບໍ່ມາເລີຍ. ໂທອ້າຍຢູ່ພຸ້ນ ຕອນແລງເພິ່ນຈຶ່ງມາ ຫຼືຈັ່ງໃດ? ດົນໆມາຕະຫຼອດ ດົນໆມາຕະຫຼອດ. ເອີ ແຕ່ລະ ດົນໆມາຕະຫຼອດ ມາຫານ້ອງໃໝ່. ແມ່ນ້ອງມ້ຽນລະຕິ ອັນຊີ້ນໄກ່ ຄືເຫັນໄອ້ເບົາ. ເອີ ບາງເທື່ອລາວກໍມ້ຽນລະຕິ. ເດັກນ້ອຍຫຼາຍ. ຂອບໃຈເດ້. ເດັກນ້ອຍຫຼາຍ. ແມ່ ດຽວເຮົາໄປຢາມອັນ ອຸ້ຍ ຜູ້ໃດນະ ແມ່ນນ້ອງນຸບໍ່? ເບິ່ງດູ ແມ່ນບໍ່? ເບິ່ງດູ ເປອັນນັ້ນໄປ. ບໍ່ແມ່ນ. ບໍ່ແມ່ນນ້ອງນຸນະ. ອັນນັ້ນແມ່ນຜົວເມຍ. ຜົວເມຍກັນເນາະ. ໄປຫຍັງ? ມາ ໄປໄຮ່. ໄປໄຮ່. ໄປສີດຢາບໍ່? ບໍ່ຮູ້. ອັນແຫຼະ ເຂົາໄດ້ຜົວໄດ້ເມຍແລ້ວກໍເຂົາກໍຊວນກັນໄປໄຮ່ໄປສວນເນາະ ເປັນຕາມ່ວນເນາະ. ນ້ອງໃໝ່ມັກບໍ່? ມັກແຫຼະ. ເອົາ ຮີບເອົາຜົວເດີ ຮີບຫາຄູ່ເດີ ມັນຊິໄດ້ໄປໄຮ່ນຳຂ້ອຍຈັ່ງຊີ້ເນາະ ຕາມ່ວນເນາະ ໄປໄຮ່ແລ້ວກໍຫຍອກກັນຢູ່ສວນຢູ່ໄຮ່ເນາະ. ຫຍອກກັນຫຼາຍແລ້ວຢ້ານດ່າກັນຫັ້ນນະ. ນະ ດ່າກັນເຄີຍບໍ່? ເຄີຍນີ້. ເຄີຍນະ. ອໍ ຄັນອິນລໍກໍເຄີຍ. ເອີ ບາງເທື່ອເຂົາຫຍອກເຮົາ ເຮົາຄ່ອຍບໍ່ມັກຄົນຫຍອກນະ ເຮົາຄ່ອຍມັກເວົ້າຊື່ໆໄປຊື່ໆນະ. ເອີ ຊື່ໆ ເອີ ມັກຫົວມັກຍິ້ມເນາະ. ບາງເທື່ອຫົວກໍຫົວ ບາງເທື່ອຍິ້ມກໍຍິ້ມ ຢ່າບໍ່ມັກຄົນຫຍອກ. ໂດຍ ດຽວໄປຢາມນ້ອງນາລີກ່ອນນະ. ໂດຍ ເບິ່ງພໍ່ເດີ. ໂດຍ ນ້ອງໃໝ່ ຂອບໃຈຂອບຄຸນ FC ເບິດທຸກຜູ້ທຸກຄົນເດີ ທີ່ເຂົ້າມາຕິດຕາມຮັບຊົມຄລິບແຕ່ຕົ້ນຈົນຈົບເດີເນາະ. ຂໍໃຫ້ທຸກຄົນຈົ່ງຢູ່ດີມີແຮງ ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີ ຂໍໃຫ້ລ່ຳລວຍເງິນທອງເບິດສູ່ຜູ້ສູ່ຄົນ. ສຳລັບຄລິບນີ້ລາໄປກ່ອນພີ່ນ້ອງເນາະ ເຈີກັນໃນຄລິບຕໍ່ໄປ. ບາຍບາຍ. ບາຍບາຍ.